ຳລັບເທັກນິກສຸດປະເທດເນາະ ຈະຢູ່ໜ້າທີ 34 ເປັນຕົວນີ້ເນາະ ຈະມີຈຸດບົ່ງບອກເຖິງຈຸດຊື້ ແລະ ຈຸດຂາຍ ຈຸດຊື້ຈຸດຂາຍ ສັນຍານຊື້ສັນຍານຂາຍ ແລະ ວ່າຈະເທຣດ Forex ຫຼື Binary ກໍໄດ້ ສາມາດເອົາໄປນຳໃຊ້ໄດ້ເນາະ. Super Trend ເຊິ່ງແມ່ນອິນດິເຄເຕີທີ່ບົ່ງບອກເຖິງເທຣນຂອງຕະຫຼາດ ຈຸດເຂົ້າຊື້ ແລະ ຈຸດຂາຍ ຫຼືວ່າຈຸດອອກຈຸດເຂົ້າງ່າຍໆເນາະ. ທາງເທິງເປັນສີແດງ ໝາຍເຖິງຈຸດທີ່ວ່າຈະລົງມາໃຫ້ຂາຍ, ທາງລຸ່ມເປັນສີຂຽວ ໝາຍເຖິງຈຸດທີ່ຈະຂຶ້ນໄປໃຫ້ຊື້. ກໍຈະອະທິບາຍຢູ່ໃນນີ້ ກໍຈະມີຫຼາຍໆເທັກນິກ ກໍຈະມານຳໃຊ້ໃຫ້ເບິ່ງເນາະ, ມານຳໃຊ້ໃຫ້ເບິ່ງວ່າເຂົ້າຈຸດໃດມັນຈຶ່ງຈະໄດ້ຜົນຫຼາຍທີ່ສຸດ. ຈະສັງເກດເຫັນ Super Trend ຈະເປັນຈຸດຂາຍເນາະ, ມັນຈະມີລູກສອນບອກຈຸດຂາຍ, ຈະມີລູກສອນບອກວ່າຈຸດຊື້ ນີ້ຄວນທີ່ວ່າຈະຊື້ຂຶ້ນໄປ, ຄວນທີ່ວ່າຈະຂາຍລົງມາ. ອັນນີ້ຈະເປັນການເທຣດແບບ Binary ເນາະ, Binary Option. ກໍຖືວ່າສາມາດທົດລອງນຳໃຊ້ກັບເງິນທົດລອງກໍໄດ້ ຫຼືວ່າຄ່ອຍໆໃຊ້ເງິນຈິງກໍຄ່ອຍໆໃຊ້ເນາະ. ຈຸດນີ້ຖືວ່າເປັນຈຸດທີ່ວ່າບົ່ງບອກເຖິງການຊື້ເນາະ. ເອົາ ອາດຈະໄປປະມານ 30 ຫຼຽນ ຊື້ຂຶ້ນໄປ ນີ້ຊື້ຂຶ້ນໄປ ເຊິ່ງບົ່ງບອກເຖິງຈຸດຊື້ເນາະ, ບົ່ງບອກເຖິງຈຸດຊື້. ເພາະສະນັ້ນຈຶ່ງຊື້ຂຶ້ນໄປທີ່ 30 ຫຼຽນ. ແນ່ນອນວ່າໂອກາດທີ່ວ່າມັນຈະໄປຕາມເທັກນິກນີ້ກໍມີສູງເນາະ, ໂອກາດທີ່ວ່າຈະຕາມເທັກນິກມີສູງ. ຕອນນີ້ນະ ກຳລັງຂຶ້ນໄປ ກຳລັງຂຶ້ນໄປ ໂອ້ຍ ຂຶ້ນໄປຢ່າງສວຍງາມເລີຍ. ເບິ່ງເນາະ ໂອ້ ໄດ້ຜົນອີ່ຫຼີ ຕົວນີ້ໄດ້ຜົນອີ່ຫຼີ. ເອົາ ເວລາຍັງ 7 ວິນາທີເທົ່ານັ້ນ. ບົ່ງບອກເຖິງຈຸດເຂົ້າຊື້ ປາດ ວິນ 100 ວິນ 100%. ໂອເຄ ຈັດໄປ ໄອ້ ວິນໄປງາມໆເລີຍ. ກໍຖືວ່າຕອນເຊົ້ານີ້ອອກໄປສອງອໍເດີເນາະ ຕາມ Super Trend ຢ່າງດຽວເລີຍ ສອງອໍເດີ ວິນ 100% ສອງອໍເດີ. ກໍຖືວ່າສຸດຍອດຫຼາຍ ກຳໄລມາ 76 ຫຼຽນ ປະມານລ້ານຫ້າເນາະ ປະມານລ້ານຫ້າ. ນີ້ແຫຼະຈຸດເຂົ້າຊື້ ຫຼືວ່າຈຸດຂາຍ ການໃຊ້ເທັກນິກ Super Trend ກໍງ່າຍໆເນາະ Super Trend ຕົວນີ້ Super Trend ເນາະ ວ່າເຂົ້າມາທີ່ FX ນີ້ ສາມາດເອົາໄປນຳໃຊ້ໄດ້ ທົດລອງກັບເງິນທົດລອງກ່ອນກໍໄດ້ເນາະ ເພາະວ່າຈະມີກຳໄລເດ້.